ສະບາຍດີເນາະ ພົບກັບຂ້າພະເຈົ້າ ຄຣິສຕິນາ ແຊເຕ້. ມື້ນີ້ຮັບໜ້າທີ່ເປັນພິທີກອນດຳເນີນລາຍການປາກທ້ອງຂອງຊາວບ້ານນັ້ນເອງເນາະ ແລະ ມື້ນີ້ນີ້ເຮົາຈະມາສຳພາດເພິ່ນນັ້ນເຮັດຟາມງົວແນວໃດເນາະ ໃຫ້ວ່າສົ່ງຫຼານ ສົ່ງລູກ ສົ່ງເຫຼນ ສົ່ງຫຼອນໄປຮຽນຕ່າງປະເທດໄດ້ວ່າຊັ້ນຊະ ແລະ ຂໍເຊີນພົບກັບເພິ່ນເນາະ. ໂດຍ ສະບາຍດີປ້າ. ໂດຍ ສະບາຍດີເນາະ ຂ້າພະເຈົ້າຊື່ວ່າດວງທອງເນາະ. ດວງທອງເນາະ. ໂດຍ ແມ່ນແລ້ວ. ດວງທອງ. ເຊິ່ງວ່າແມ່ຕູ້ຂອງຂ້າພະເຈົ້າຫັ້ນນະຊື່ດວງທອງ ແລ້ວຂ້າພະເຈົ້າຊື່ດວງເງິນເນາະ ຂ້າພະເຈົ້າລືມ. ນີ້ເນາະ ກໍເປັນລຸ້ນທີສອງແນ່ນອນ ຫຼັງຈາກທີ່ວ່າພວກເຮົາລ້ຽງງົວມາເນາະ ຈາກລຸ້ນສູ່ລຸ້ນເນາະ. ດ້ານຫຼັງນີ້ຂອງເຮົາກໍເປັນງົວເນາະ ທີ່ວ່າພວກເຮົາລ້ຽງຢູ່ປັດຈຸບັນເນາະ ຈະມີຫຼາຍສາຍພັນ ບໍ່ວ່າຈະເປັນສາຍພັນນິວຊີແລນເນາະ ທີ່ວ່າເອົາມາແຕ່ສະໄໝທຳອິດເນາະ ທີ່ວ່າເຮົາກະສາມາດໄດ້ລາງວັນເນາະ ລະດັບໂລກເນາະ ເພາະວ່າເຮົາເປັນເຈົ້າແລກໃນລາວທີ່ວ່າສາມາດສົ່ງອອກໄປໃນນອກໂລກໄດ້ວ່າຊັ້ນຊະ. ລູກ ລູກ ຢ່າຊູນພໍ່ ລູກ ຢ່າຊູນ ຢ່າຊູນ ຢ່າຊູນພໍ່ ຢ່າຊູນພໍ່. ຕໍ່ໄປເນາະ ເຮົາຈະມາພາທຸກຄົນນະມາເບິ່ງຄວາມແຕກຕ່າງເນາະ ລະຫວ່າງງົວສາມສາຍພັນຂອງເຮົາທີ່ວ່າເຮົາລ້ຽງຢູ່ເນາະ. ດຽວເຮົາຈະມາໃຫ້ງົວແຕ່ລະສາຍພັນເນາະ ຮ້ອງຟັງສຽງເນາະ. ດຽວຟັງສຽງງົວພັນ ລາວພັນແທ້ກ່ອນເນາະ. ມາທາງນີ້ເນາະ ມາທາງນີ້ ຕາມມາ. ມາ ມາ ອັນນີ້ລາວພັນແທ້ເດີ ອັນນີ້ລາວພັນແທ້. ເອົາ ລູກ ຮ້ອງໃຫ້ເພິ່ນຟັງເດ້ລູກ. ຮ້ອງ. ໂອ້ ໂອ້ ອັນເປັນສຽງຂອງງົວພັນແທ້ ລາວແທ້ເນາະ ສາຍພັນລາວແທ້ນັ້ນເອງເນາະ. ແມ່ນ ຕໍ່ໄປຈະເປັນ ຕໍ່ໄປ ຕໍ່ໄປ ສາຍພັນນິວຊີແລນເນາະ ສາຍພັນດັ້ງເດີມທີ່ວ່າເຮົາເອົາເຂົ້າມາຕັ້ງແຕ່ທຳອິດເນາະ ກໍຄື ເອົາ ລູກ ຮ້ອງໃຫ້ເພິ່ນຟັງເດ້ລູກ. ມັນຈະອອກຄ້າຍໆແມວໜ້ອຍໜຶ່ງເນາະ. ປະສົມປະສານ ແມ່ນ ພາສາວັດທະນະທຳ. ຕໍ່ໄປຈະເປັນສາຍພັນສຸດທ້າຍເນາະ ທີ່ວ່າເຮົານຳເຂົ້າມາລ່າສຸດເລີຍເນາະ ກໍຄືສາຍພັນປະສົມເນາະ ລະຫວ່າງລາວກັບນິວຊີແລນເນາະ ທີ່ວ່າເຮົາໄດ້ມີການປະສົມພັນແທ້ ແລ້ວກໍປະສົມພັນທຽມກັນເນາະ. ໄດ້ສາຍພັນນີ້ມາ ເປັນສາຍພັນທີ່ວ່າມີລາຄາແພງທີ່ສຸດເລີຍ. ເອົາ ລູກ ຮ້ອງໃຫ້ເພິ່ນຟັງເດ້ລູກ. ບອກ ມັນຈະຄ້າຍໆໝູໜ້ອຍໜຶ່ງເນາະ. ເຊິ່ງນີ້ກໍຈະເປັນງົວເນາະ ສາມສາຍພັນທີ່ວ່າເຮົາລ້ຽງຢູ່ປັດຈຸບັນເນາະ. ໂດຍ ໂດຍ ແລະ ມື້ນີ້ພວກເຮົາຂໍກ່າວຄຳວ່າ ຂໍຂອບໃຈ.